ສຳລັບຄລິບນີ້ ບ່າວພອນກະຈະມາຂໍຄວາມຊ່ວຍເຫຼືອນຳ FC ທີ່ຕິດຕາມບ່າວພອນທາງຊ່ອງຢູທູບເນາະພີ່ນ້ອງ. ກະຄືຫວ່າງຊ່ວງ 1 ປີທີ່ຜ່ານມາເນາະພີ່ນ້ອງ ມີເຄສເຄສໜຶ່ງເນາະ ກະຄືເປັນເຄສນີ້ແຫຼະເນາະພີ່ນ້ອງເນາະ. ກະຄືເຄສນີ້ນະ ເພິ່ນໄປຢູ່ປະເທດໄທນະ 30 ປີເນາະພີ່ນ້ອງ ແລະບໍ່ໄດ້ຕິດຕໍ່ກັບມາປະເທດລາວ ບໍ່ໄດ້ຕິດຕໍ່ມາຫາພີ່ນ້ອງເນາະ. ແລະທີ່ນີ້ແຫຼະມີຄົນໄທຄົນໜຶ່ງເນາະພີ່ນ້ອງ ກໍໜ້າຈະເຮັດງານໃກ້ກັນກັບເພິ່ນເນາະ ແລະເພິ່ນກໍເລີຍເຫັນລາຍການຂອງບ່າວພອນຊ່ວງ 1 ປີກວ່າໆຄືນຫຼັງນະ ບ່າວພອນຍັງເຮັດລາຍການຕາມຫາຄົນຢູ່ ເພິ່ນກໍໄດ້ທັກເຂົ້າມາຫາບ່າວພອນ ບອກວ່າປະກາດຕາມຫາຍາດຕິພີ່ນ້ອງໃຫ້ຄົນຊື່ກ້າວແດ່ ແລະບ່າວພອນກໍໄດ້ປະກາດອອກໄປຕາມຫາພີ່ນ້ອງເນາະພີ່ນ້ອງ ບໍ່ວ່າຈະເປັນເອົາລົງຢູທູບ ບໍ່ວ່າຈະເປັນເອົາລົງເຟສ ບໍ່ວ່າຈະເປັນເອົາລົງຕິກຕັອກ ກໍບໍ່ເຫັນພີ່ນ້ອງເນາະ. ແລະພໍມາອາທິດນີ້ເນາະພີ່ນ້ອງ ແລະຍາດຕິພີ່ນ້ອງຢູ່ທາງລາວນະເຫັນ ເຫັນແລ້ວກໍທັກມາຫາບ່າວພອນນຳໆ ນຳໆເນາະ ປະມານເກືອບ 10 ກວ່າສາຍເນາະພີ່ນ້ອງ. ຍາດຕິພີ່ນ້ອງລາວຫາຢາກໄດ້ຂໍ້ມູນເນາະພີ່ນ້ອງ ແລະບ່າວພອນນະບໍ່ມີຂໍ້ມູນ. ຊ່ວງນັ້ນນະບ່າວພອນຮູ້ສຶກວ່າທັກເຂົ້າມາທາງເພຈ ແລະທີນີ້ເພຈນະມັນຖືກລົບ ແລະບ່າວພອນນະຢາກຂໍຄວາມຊ່ວຍເຫຼືອແບບນີ້ເນາະພີ່ນ້ອງເນາະ. ຖ້າວ່າຜູ້ທີ່ສົ່ງຂໍ້ມູນໃຫ້ຕາມຫາພີ່ນ້ອງຢູ່ທາງລາວນະ ທັກຫາບ່າວພອນແດ່ເດີ ເພາະວ່າບ່າວພອນບໍ່ຈື່ເພຈແລ້ວເນາະພີ່ນ້ອງ. ຖ້າວ່າເບິ່ງຄລິບໃນຂະນະນີ້ກໍທັກມາຫາບ່າວພອນໃໝ່ ເພາະວ່າຍາດຕິພີ່ນ້ອງລາວຢູ່ທາງລາວນະເຫັນແລ້ວເນາະພີ່ນ້ອງ. ໂອເຄເນາະພີ່ນ້ອງ ດຽວໄປເບິ່ງຄລິບຍ້ອນຫຼັງອີກຄັ້ງເນາະ. ຄົນໃນຮູບນີ້ຊື່ເກົ້າ ນາມສະກຸນສອນຈະເລີນ ເພິ່ນໄປທຳງານຢູ່ປະເທດໄທ 30 ປີ ບໍ່ໄດ້ຕິດຕໍ່ກັບມາລາວ ບໍ່ໄດ້ຕິດຕໍ່ກັບມາຫາຍາດຕິພີ່ນ້ອງ. ບ້ານເກີດເພິ່ນຢູ່ບ້ານມ່ວງເໜືອ ເມືອງປາກລາຍ ແຂວງໄຊຍະບູລີ. ພໍ່ຂອງເພິ່ນນະຊື່ເດີນ ແມ່ເພິ່ນນະຊື່ສອນ ແລະເພິ່ນບອກວ່າມີອ້າຍຊື່ກ້າວ ແລະກະມີນ້ອງອີກຄົນຊື່ເຮົາ ແລະກະອີກຄົນຊື່ເບົ້າ ແລະກະຊື່ໄຊຢັນ ແຕ່ບໍ່ຮູ້ວ່າຜູ້ຊາຍຫຼືຜູ້ຍິງເນາະ ນ້ອງທັງສອງທັງສາມຂອງເພິ່ນຫັ້ນນະ. ຄົນທີ່ໃຫ້ບ່າວພອນຕິດຕໍ່ຫາຍາດຕິພີ່ນ້ອງຢູ່ລາວນີ້ກໍບໍ່ແມ່ນໂຕຂອງເພິ່ນໂດຍຕົງເນາະພີ່ນ້ອງ ຄ້າຍໆແບບວ່າເປັນຄົນຢູ່ຝັ່ງໄທເນາະ ຮູ້ຈັກກັບເພິ່ນ ແລ້ວກໍເລີຍແບບວ່າແນະນຳເພິ່ນວ່າ ເຈົ້າຄືບໍ່ຕິດຕໍ່ຫາຍາດຕິພີ່ນ້ອງເຈົ້າຢູ່ຝັ່ງລາວ ເພິ່ນຈັ່ງໄດ້ຕິດຕໍ່ກັບມາເນາະພີ່ນ້ອງ. ຖ້າແມ່ນເພິ່ນບໍ່ມີຄົນບອກນະ ເພິ່ນກໍຈະບໍ່ໄດ້ຕິດຕໍ່ກັບມາອີກເນາະພີ່ນ້ອງ. ເຊິ່ງຫຼາຍໆເຄສໄດ້ຈາກທີ່ບ່າວພອນເຄີຍຕາມເນາະ ສ່ວນຫຼາຍກໍມີແຕ່ຄົນຝັ່ງໄທແນະນຳເພິ່ນວ່າ ເຈົ້າກໍຕິດຕໍ່ເມືອຢາມພໍ່ແມ່ ຢາມພີ່ນ້ອງທາງລາວແດ່ ອີ່ຫຍັງປະມານນີ້ເນາະພີ່ນ້ອງ ຈັ່ງໄດ້ຕິດຕໍ່ກັບມາຫັ້ນນະ. ເປັນຄລິບນີ້ແຫຼະເນາະພີ່ນ້ອງ ທີ່ບ່າວພອນປະກາດຕາມຫາ 1 ປີທີ່ແລ້ວເນາະ ເຊິ່ງປະກາດຕອນນັ້ນກໍບໍ່ເຫັນ ບໍ່ມີໃຜເຈີເນາະພີ່ນ້ອງ. ພໍດີເພິ່ນຫາກໍເຫັນຄລິບຈາກເພຈ ແລ້ວເພິ່ນກໍທັກມາເນາະ. ຈັ່ງໃດກໍຢາກຂໍຄວາມຊ່ວຍເຫຼືອນຳຄົນທີ່ສົ່ງຂໍ້ມູນໃຫ້ບ່າວພອນປີກາຍນີ້ເນາະ. ຖ້າວ່າເຫັນຄລິບນີ້ແລ້ວກໍແຈ້ງມາບອກແດ່ເດີເນາະພີ່ນ້ອງເນາະ ເພາະວ່າຍາດຕິພີ່ນ້ອງເພິ່ນນະເຫັນແລ້ວ ແຕ່ຢາກໄດ້ຂໍ້ມູນການຕິດຕໍ່ຊື່ໆເນາະ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະ. ຖ້າວ່າໄດ້ເຈີຍາດຕິພີ່ນ້ອງ ບ່າວພອນກໍຈະມາອັບເດດທາງຊ່ອງຂອງບ່າວພອນອີກຄັ້ງເນາະພີ່ນ້ອງ. ເອົາລະເນາະພີ່ນ້ອງ ໄປກ່ອນ ສະບາຍດີ ແລະ ສະຫວັດດີ.